ອົາເລີຍ ເອົາເລີຍ. ເຈົ້າ ເອົາ ເອົາໄປນະກັນນີ້ ເລີຍ ຂຶ້ນເລີຍ. ສູງເກີນເນາະ ຕົວນີ້ເນາະ. ຕັດອີກບໍ່ໜ້ອຍໜຶ່ງຕົວ ໄດ້ແລ້ວເນາະ ເງິນເຂົາໄດ້ແລ້ວ. ອັນນີ້ເປັນເງິນຂອງແມ່ຄຳຈັນເດີ ນ້ຳຝົນ ແລ້ວກໍປ້າແຊມ ໂດຍ ແລ້ວກໍແມ່ໆເບິດທຸກຄົນ ໂດຍ ທີ່ວ່າໄດ້ສົມທົບເນາະ ເງິນຄ່າສ້າງໃນການເຮັດເຮືອນ ຫຼືວ່າເຮັດບ້ານໃຫ້ນ້ອງນ້ຳຝົນ. ມີແຕ່ວ່າຝາກນ້ອງນ້ຳຝົນຂອບອົກໃຈທາງແມ່ເພິ່ນ. ໂດຍ ກ່ອນອື່ນລູກກໍຂໍຂອບຄຸນເດີ ທາງປ້າແຊມກັບແມ່ຄຳຈັນ ແລະ ທາງພໍ່ ໂອເຄ ພີ່ນ້ອງ ເປີດພາບມາຄືເກົ່າ ພີ່ນ້ອງ ມື້ນີ້ມາອັບເດດບ້ານນ້ອງນ້ຳຝົນ ພີ່ນ້ອງ ຖືວ່າສຳເລັດເນາະ ຍັງແຕ່ບ່ອນດຽວ ຫຼືວ່າຈຸດດຽວນະ ພີ່ນ້ອງເນາະ ກໍຄືຂັ້ນໄດທາງຂຶ້ນ. ຕອນນີ້ທາງອ້າຍແດງເພິ່ນກະ ທາງອ້າຍແດງ ແລ້ວກະທີມງານກະກຳລັງໄດ້ຕິດບານປະຕູເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ກ່ອນອື່ນໝົດກະກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ພາຍໃນ ແລ້ວກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນເນາະ ພີ່ນ້ອງເນາະ. ວານນີ້ບ່າວຝົນກະໄປນຳທີມງານເນາະ ພີ່ນ້ອງເນາະ ນຳບ່າວເຈັບ ແລ້ວກະນຳນ້ອງເມກ ໄປຢ້ຽມຢາມບ້ານເພິ່ນ ໄປຢ້ຽມຢາມບ້ານນ້ອງເມກ ແລ້ວກະໄປເບິ່ງສວນອ້າຍຕຽງເພິ່ນ. ແຕ່ວ່າມື້ນີ້ທີມງານເຮົາກະບໍ່ໄດ້ໄປທາງໃດເນາະ ພີ່ນ້ອງ ກໍຄືໄປອັດເພງ ເພງໃໝ່ເນາະ ທາງທີມງານເຮົາສະແດງ ເຮັດການສະແດງ ແລ້ວກະຫຼິ້ນ MV ພີ່ນ້ອງ ເພງໃໝ່ຈະປ່ອຍໃນໄວໆນີ້ເນາະ ພີ່ນ້ອງເນາະ. ຖ້າ ຫຼືວ່າຝາກ FC ຜູ້ໃຫຍ່ໃຈບຸນຕິດຕາມ ໄປຕິດຕາມຟັງເນາະ ພີ່ນ້ອງເນາະ ວ່າມັນເປັນແນວໃດເພງອັນນີ້. ອີກບໍ່ດົນໜ້າຈະໄດ້ຟັງ ພີ່ນ້ອງ ໜ້າຈະປ່ອຍທາງຊ່ອງອ້າຍຕຽງທອງເພິ່ນແຫຼະ ຊ່ອງຫຼັກເພິ່ນເນາະ ຕາມບ່າວຝົນຄິດວ່າ. ບ່າວຝົນກໍຖືກເຊີນຄືກັນ ພີ່ນ້ອງ ໄປເປັນຕົວຮ້າຍ ແຕ່ວ່າບ່າວຝົນບໍ່ວ່າງມື້ນີ້ ກໍເລີຍບໍ່ໄດ້ໄປນຳ ພີ່ນ້ອງ. ກໍບໍ່ເປັນຫຍັງ ທີມງານເຮົາກໍໜ້າຈະຄົບຄົນເນາະ. ໂອເຄ ພີ່ນ້ອງ ເປັນຈັ່ງໃດ ຊິພາພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມເຮືອນນ້ອງນ້ຳຝົນມື້ນີ້ເນາະ ວ່າຮອດຂັ້ນຕອນໃດແລ້ວເນາະ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ. ໄປທາງໃດກໍບໍ່ໝົດເນາະ ພີ່ນ້ອງເນາະ ກາເຟນີ້ ໄປທາງພຸ້ນກໍເຫັນກາເຟ ມາທາງນີ້ກໍເຫັນກາເຟ. ຍັງດົກເນາະ ພີ່ນ້ອງເນາະ ເຕັມ ກາເຟເກົ່າລະ ກາເຟເກົ່າແກ່ ແຕ່ວ່າມັນຍັງໝາກຢູ່. ປາໂທ້ ໄປທາງໃດກໍເຫັນກາເຟເນາະ ພີ່ນ້ອງເນາະ. ປະມານນີ້ພີ່ນ້ອງ ຕິດບານປະຕູລຽບຮ້ອຍ. ແມ່ນ້ອງນ້ຳຝົນອະນາໄມ ມັດມ້ຽນເນາະ ເດີ່ນບ້ານໃຫ້ເປັນລະບຽບຮຽບຮ້ອຍບັດນີ້. ແລ້ວພີ່ນ້ອງ ເຫຼືອບານໃຫຍ່ ແລ້ວກໍທາງຫຼັງ. ນ້ຳຝົນ ມານີ້. ສະບາຍດີເດີ. ໂດຍ ສະບາຍດີເດີ ນ້ອງບ່າວຝົນ. ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ຕ່າງປະເທດ ຫຼືໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ມາແຕ່ໃສເຈົ້າ? ມາແຕ່ພຸ້ນ. ເອົາຫຍັງໃຫ້ຊ້າງກິນມື້ນີ້? ບໍ່ຮູ້. ເອົ້າ ເຈົ້າບໍ່ເຫັນບໍ່ ຊ້າງເພິ່ນກິນຫຍັງມື້ນີ້? ບໍ່. ອໍ ໄປຫຼິ້ນເຈົ້າ. ໂດຍ. ຮະ? ບໍ່. ແມ່ຢູ່ເຮືອນບໍ່? ໂດຍ. ເອົາໄປໃຫ້. ໂດຍ. ເພິ່ນໃຫ້ຊ້າງ ໃຫ້ເອົາບໍ່ ດັກບ່ວງເພິ່ນບໍ່ກິນອັນ. ສະບາຍດີເດີ. ໂດຍ ສະບາຍດີ. ປາດໂທ້ ລຽບຮ້ອຍພີ່ນ້ອງ. ສີກອອກໂລດ. ທາງນີ້ກຳລັງຈັດການບານປະຕູ. ບໍ່ວາງ. ສະບາຍດີ. ພໍ່ເຖົ້າວ່າຢາກກິນນ້ຳໝາກພ້າວ ຕັ້ງແຕ່ພຸ້ນແຫຼະ ເລີ່ມເຮັດເຮືອນ ບໍ່ໄດ້ຊື້ ຫາກໍຊື້ມື້ນີ້. ແມ່ນ. ລືມ ບໍ່ແມ່ນອື່ນດອກ ຊື້ແຕ່ M100. ແມ່ນ. ບໍ່ແມ່ນ M100 M150 ເວົ້າຜິດ. ແມ່ນ. ກຳລັງເຈາະໃສ່ລັອກບໍ່ນີ້? ໂອເຄ. M100 ແຕ່ພຸ້ນແຫຼະ ແຕ່ເລີ່ມເຮັດເຮືອນພຸ້ນ M100 ເອື້ອຍພອນເພິ່ນຊື້ມາ. ມາໄປດຽວນີ້ເນາະ. ນີ້ສອບເປັນອັນບົດກວ່າອັນນະ. ເພີ່ມພະລັງກ່ອນ ເພີ່ມແຮງມາ. ທາງແດງຕິດຕັ້ງບານປະຕູຂອງອຽມ 150. ເບິ່ງຖ່າຍຮູບ ບໍ່ໄດ້ໄປຫຼິ້ນ MV ຫວາ? MV ມື້ນີ້ສະແດງເດ້. ຢູ່ໃສ? ທີມງານເຮົາຢູ່ກຳກອກ ຢູ່ເຮືອນເອື້ອຍໜູນາ. ສະແດງ MV ເພງໃໝ່ ຊິລົງໄວໆນີ້ແຫຼະ ເພງໃໝ່. ເພິ່ນຖ່າຍຢູ່ໃສ? ຢູ່ກຳກອກ? ແມ່ນໆ ຢູ່ກຳກອກ. ອໍ ຢູ່ກັບບ້ານເລີຍບໍ່ ຫຼືວ່າ? ແມ່ນ ຢູ່ກັບບ້ານ ບ້ານເອື້ອຍໜູນາເດ້. ໂອ້ ແຖວເຮືອນເກົ່າເອື້ອຍໜຸ່ງ. ອັນນ່າ ບ້ານຈະກຳໃຫຍ່ອະ. ແມ່ນໆ ບ້ານຈະກຳໃຫຍ່. ກຳກອກແມ່ນບ້ານອ້າຍ. ເອີ ເວົ້າກຳກອກວົງກີ້ນີ້. ແມ່ນ. ເວົ້າຜິດເລີຍ ບ້ານຈະກຳໃຫຍ່. ພໍດີມື້ນີ້ບ່າວຝົນມາ ແລ້ວກໍໜ້າຈະບໍ່ແລ້ວກໍໜ້ອຍໜຶ່ງເນາະ. ແລ້ວຢູ່ເນາະ? ແລ້ວ. ມີແຕ່ຊິມອບເງິນນາຍແດງເລີຍມື້ນີ້. ແລ້ວ. ເງິນຊ່າງ. ໂດຍ. 9,000 ບາດເນາະ. ແມ່ນ. ຕົກຢູ່ 6 ລ້ານນິດໆ. ເພິ່ນວ່າ 8,000 ຂໍເພີ່ມພັນໜຶ່ງ. ແມ່ນ ແລ້ວຈັດໃຫ້ເລີຍ. ໄດ້ໆ ແຕ່ດົນລະໄດ້ໃຫ້ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ຊິເລີ່ມເຮັດເຮືອນພຸ້ນແຫຼະ. ກໍແມ່ນ ເພາະວ່າມັນບໍ່ແລ້ວເດ້. ແມ່ນ. ບໍ່ແລ້ວເຮົາກໍບໍ່ທັນໄດ້ເອົາສຳເລັດ. ອ້າໂທ້ ໃກ້ແລ້ວນ້ອງນ້ຳຝົນ. ບານປະຕູ. ຊ່ວຍເອົາເຂົ້າ ຮ້ອຍ ເອົາ ຮ້ອຍກໍສະບັດ. ມາ ພໍ່ເອີຍ ລົງມາເຮົາ. ຍົກອັນນີ້ບໍ່? ເອົາກະທົງໄມ້ມັດ ຕົວນີ້ເອົາໄປວ່າສັ່ງ ໄດ້ ກະທົງໄມ້ມັດ ນີ້ ມີກະທົງໄມ້ມັດ. ອັນນີ້ເດີ ຕິດຈ້ອງ ຕິດຕົງນີ້ນະ ພົ້ນກໍໄດ້. 80 ໂອ້ ເອົາອັນນັ້ນມາກ່ອນເວີຍ ເມີນສຽວ ຊິຕັດເຫຼັກນີ້ອອກ ມັນຍາວເກີນ. ເອົາ ມາໃສ່ຕົວນີ້ເນາະພີ່ນ້ອງເນາະ. ໂອ້ ຕົວນີ້ມາຖົມບໍ່ ຫຼືເພິ່ນຂຸດບໍ່? ຂຸດຖົມຫັ້ນແຫຼະ. ເອີ ເພາະວ່າມັນສັ້ນເດ້. ເຮົາກໍເຫັນຢູ່ແຕ່ນີ້ ແຕ່ຄິດວ່າຊິໂບກຊິເທນະ ຊິກ່ອນ. ມັນບໍ່ມີ ຊາຍເຮົາມັນບໍ່ພໍ ກໍເລີຍເຮັດເອົາຈັ່ງຊີ້. ໂດຍໆ. ໄດ້ນະ ມັນກະທັນຫັນເດ້. ສຸບເລີຍບໍ່? ສຸບແລ້ວ. ມັນຄືບໍ່ໄດ້. ຕັກ ເປັນນ້ຳຕັກລຸງ ເປັນນ້ຳຫູໃໝ່. ເອີ ຜູ້ມັນມົນອັນນີ້ມັນບໍ່ຢາກອັນນັ້ນປານໃດ ອັນນີ້ມັນມູບໝົດລະແຂ້ວມັນ. ໂອ້ ເອົາຕົວນີ້ຕິດໄປກ່ອນ. ເອົານີ້ພໍ ເອົາຄາຕົວນີ້ໄປກ່ອນ ແລ້ວຈະແປງ. ໃກ້ແລ້ວເດ້ ບັດນີ້ຊິໄດ້ຂຶ້ນໄປຢູ່ບ້ານໃໝ່ ໝານໆ ຖືກເລກຫົກໂຕ. ໃນທີມງານນີ້ລະ ບ່າວແດງກະເຈົ້າຂອງເຮືອນ ບໍ່ເຈົ້າຂອງເຮືອນກະບ່າວຝົນ. ສາທຸແຫຼະ. ບໍ່ຜູ້ໃດກະຜູ້ໜຶ່ງນະ. ອະໄລ ຮ້ອຍ ເປືອງ. ເອີ ບໍ່ຝົນກະພໍ່ເຖົ້າ ບໍ່ພໍ່ເຖົ້າກະຜູ້ໃຫຍ່ໃຈບຸນ ໃຫ້ໂຊກໃຫ້ໝານເນາະ ຂຶ້ນເຮືອນໃໝ່. ຊວນເດ້ ຜູ້ໃດກະຜູ້ໜຶ່ງ. ເອົາຊວນຫັ້ນແຫຼະມາ. ຊວນໄມ່ຈຳ. ຍັງເດ້. ເອົ້າ ຝົນຕົກບໍ່? ແໜ້ນ ເປັນແໜ້ນໄດ໋ ລວມບໍ່ແໜ້ນ. ເບິ່ງ ຖ່າຍຮູບພໍ່ເຖົ້າ ຊິຕັ້ງໜ້າປົກ. ເອີ. ຊ່າງຂະຫຍັນ. ປາດໂທ້ ດີແຕ່ຝົນບໍ່ຕົກແນ່ມື້ນີ້. ມາ ມາ. ຮຽບຮ້ອຍພີ່ນ້ອງ ທາສີ. ສີຫຍັງເດ້ ແດງ ຊິໃສ່ອັນນີ້ປະຕູ? ສີປະຕູບໍ່? ແມ່ນ. ສີສະແລັກຫັ້ນແຫຼະ. ສີສະແລັກເນາະ. ແມ່ນ. ເອົາເດ້ ມັນລົ້ມໃສ່ເຈົ້າເດ້ ອອກກ່ອນ. ອອກໄດ້ຈັກໜ້ອຍ ເດີ ລົ້ມເດ້. ໃສ່ເສົາໄມ້ ຕີນເສົາເນາະ ບໍ່ແມ່ນເສົາ. ເວົ້າຜິດ. ເຮັດຕີນເສົາໄມ້. ປຶບ ຖິ້ມເລີຍ. ເອີ ເກິ່ງໄປ. ເອີ ປະຫັ້ນລະ. ວ້າຍ ແຂງແຮງເນາະພໍ່ເຖົ້າ 70 ຍັງແจ๋ວ. ຈັກປີແລ້ວພໍ່ເຖົ້າ? 60 ປາຍ. ເອີ ເກີດປີໃດ? ຈື່ຢູ່ບໍ່? 65. 65. ຄືໂທຖາມອ້າຍຂ້ອຍຢູ່ວຽງ ເພິ່ນຮູ້ຈັກ. ເພິ່ນຈື່ເນາະ. ເອີ ເພິ່ນຈື່. ແມ່ນແລ້ວ. ເພິ່ນອອກທະຫານນີ້. ລາວເປັນ ເປັນອ້າຍ. ເພິ່ນເປັນອ້າຍ. ໃຜຊິຈື່ ເກີດກໍເອົາ ບັດມື້ຫັ້ນເກີດກໍບໍ່ຮູ້. ເນາະ ເວົ້າໄປ. ຫຍັງ? ຍັງ ພີ່ພໍ່ຖາກໄຮ່ ຖາກໄຮ່ຖາກສວນ ບ້ານເຮົາສ່ວນຫຼາຍແບບນັ້ນ. ຖາມວ່າເຈົ້າເກີດປີໃດ? ໂອ້ ປີຖາກໄຮ່ຢູ່ບ່ອນນີ້ບ່ອນນັ້ນ ໄປຫຍຸ້ງເນາະ. ພໍແລ້ວວ່າສ່ຳນັ້ນ ຄັນວ່າຈື່ບໍ່ ຖາມຜູ້ ຖາມມື້ຄືນນີ້ ຈະຈື່ບໍ່ປີນັ້ນນະ? ຄັນຈະຈື່ ມັນຈະຈື່ໂລດ. ປີພໍ່ຖາກໄຮ່ເນາະ ວ່າຈັກປີໃດ ມັນໄດ້ຖາກຄູ່ປີເນາະ. ອັນນີ້ຖືກມືກັນເດ້ ຜູ້ໜຶ່ງ ຄາວດຽວເນາະ ເຮັດ ຄັນວ່າເຮັດຄູ່ມືກໍຄາວດຽວນາຍແດງ. ຄືເຫັນເຮືອນນັ້ນ ເອົ້າ ແລ້ວເປັນຫຼັງແຫຼະ ພັກເຮັດເຮືອນນ້ອງນ້ຳຝົນນີ້ໄປຫັ້ນຄາວດຽວ. ມັນເຮັດຖືກກັນແຫຼະ ມັນກໍໄວ. ຍັງອີກ ຍັງ 10 ຫຸນ ລອງ 10 ຫຸນ ພໍດີຮອດດິນແໜ້ນເລີຍ. ສ່ຳນັ້ນ ໄດ້ລະ ເຮັດຈັ່ງໃດບັດນີ້? ໄອ້ຢາ ກໍຍົກຂຶ້ນຈັ່ງຊີ້ແຫຼະ. ໄດ້ງັດຂຶ້ນບາດນີ້ ຕົວນີ້ ງັດບ່ອນໃດ? ໜ້ອຍໜຶ່ງ. ຄຶ່ງໄວ້ເດີ. ເດີນາງ ນີ້ ນີ້ກະເທີນ ລາຄາຕົວນັ້ນອີກ ເຮັດຈັ່ງໃດ? ຍອມແລ້ວ ເຮົາຊິງັດນະ ທີ່ງັດ ເອົາ ມາແບບນີ້ຄືເກົ່າ. ມັນແຈ້ງມັນກອກນັ້ນກອກມັດແຕ່ຫຼາຍ ຕົວແຈ້ງ ເອົາ ງັບມັດມັນເອົາ ມັນ ໄມ້ເສັ້ນ ຊື້ໃໝ່ເນາະພີ່ນ້ອງ ອັນນີ້ ແລ້ວກໍຊິເອົາອັນນີ້ໄປສົ່ງຄືນ ບໍ່ໄດ້ຊື້ໃໝ່ເນາະ ປ່ຽນ ໃສ່ຢູ່ປາຍ ແຕ່ວ່າຕົວນີ້ມັນລາຄາມັນຈະແພງ ດຳໂພດ ຫາອີກຕົວສູງ ມີບໍ່ຕົວສູງ? ເສີມ ບໍ່ ຕ່າງກັນເດ້ ຍາວໜ້ອຍໜຶ່ງ ສູງນິດໜຶ່ງ ໄດ້ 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 ມາ ເຊະ ເຊະ ໄດ້ ຈັບ ເອົ້າ ມາ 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 ຄົມຕົວນີ້ ເບິ່ງ ໄອ້ແດງມານີ້ ສັນສີຄົມ ຢ່າ ລະວັງມືຫັ້ນ ຢ່າສູ່ຈັບ ອອກ ມັນຊິຄົມ ເອົາ ມາຄົມນີ້ ເອົາ ມາ ຂ້ອຍຊິໃສ່ ມັນຊິຫຼຸດ ອອກເດ້ນາງ ອອກ ຢ່າສູ່ເຂົ້າ ອອກມາພີ້ໄວ ອອກມາພີ້ ຢ້ານມັນຫຼຸດໄມ້ ເຮັດໄດ້ກະແມ່ ບໍ່ ບໍ່ ພໍນີ້ມາ ມາ ມານີ້ ມາຄົມຕົວນີ້ນີ້ນະ ຄົມໄມ້ນີ້ນະ ຢ້ານມັນຫຼຸດຕົວນີ້ ບໍ່ຫຼຸດດອກ ພວກເຈົ້າຄຶ່ງ ຂໍແຕ່ວ່າຢ່າໃຫ້ມັນງ່ຽງ ເບິ່ງມືເຈົ້າອອກ ເອົາເລີຍ ເອົາເລີຍ ເຈົ້າ ເອົາ ເອົາໄປນອກກັນນີ້ ເລີຍ ສຸດເລີຍ ສູງເກີນເນາະຕົວນີ້ເນາະ ຕັດອີກບໍ່ໜ້ອຍໜຶ່ງຕົວ ຕັດລົງອີກ ເອົາລົງກ່ອນ ເອົາລົງກ່ອນ ປ່ອຍເລີຍ ປ່ອຍເລີຍ ເຈີມ ສູງເກີນ ກະດິອຸປະໂຣງນຳເພິ່ນ ໄມ່ຈຳອຸປະໂຣງ ແຫວ ດູ ດູ ອີໄດ ໄດ ກະແບອຸປະໂຣງ ໂອ້ມື ໂອ້ແຫວເລັກເຖົ້າ ອັນນີ້ມັນຕ້ອງ ມັນກະດິມາບາດ ມາບາດເອົາ ເລີຍ ເອົາລົງ ບເລີຍ. ໂອເຄ. ໃສ່ລະສວນ ຫັ້ນເດ້ ສັກ. ພໍດີແໜ້ນເລີຍສ່ຳນີ້. ຍັງຫຼາຍຢູ່ເດ້ ມັນເປັນ 15 ຫຸ່ນ. ກົດເລີຍ. ດິນມັນຄ່ອຍຢູ່ນີ້. ເຂົ້າດີເນາະ. ຄືຊິໄດ້ ແມັດ 20 ເພິ່ນຊິເອົາແມັດ 30 ດີແຕ່ບໍ່ມີມື້ນັ້ນ ຄັນມີເອົາແຫຼະ. ດີບໍ່ດີວ່າຊິເອົາແມັດ 50 ເລີຍ ພໍດີເລີຍໄດ້ຕັດເສົາ. ຂ້ອຍກໍຫັ້ນແຫຼະ ຂ້ອຍກໍບໍ່ໄດ້ແທກເບິ່ງເດ້ ຢູ່ບ້ານ. ມື້ເຊັດຫາອ້າຍມື້ນັ້ນກໍຢູ່ທ່າແຕງເລີຍ ມື້ນັ້ນຄິດວ່າຊິຊື້ມື້ ຢ້ານແຕ່ມັນບໍ່ພໍ ບໍ່ພໍແລ້ວຂີ້ຄ້ານຢາກໄປຊື້ ບໍ່ຍາກດອກຕັດອອກ ມື້ນັ້ນໃສ່ລົດຈວດ. ບີບຊິໄດ້ໂຕນະ ຢຸດກ່ອນ. ນີ້ບໍ່ໂກ້ອີກ ນີ້ບໍ່ໄປ ນີ້ເຫັນເພິ່ນ ນີ້ກໍຄ່ອຍຕູດລົງ. ເອົາ ຍົກຂຶ້ນເລີຍທາງນັ້ນ ພາ ມັນເສຍນະ. ເອົາລົງເລີຍ ນັ້ນ ພໍດີເປະເລີຍ. ເອົາມັນນັ້ນລົງກະ ຕັ້ງຊື່ເລີຍບໍ່? ເອີ. ເອົາກ່ອນ ສະເດເຄາະຕີ. ເອົາ ຈັບໄມ້ສອງອັນເດີພໍ່ເດີ. ເອົາ ເອົາອອກກ່ອນ. ເອີ ເອົາອອກກ່ອນ ໄມ້ຄ້ຳເພິ່ນ. ເອີ ເອົາລົງ ລົງເລີຍ ລົງຫຼາຍໆ. ບໍ່ຕ້ອງກົດກໍໄດ້ ເອົາລົງເລີຍ. ນັ້ນ ເອົາຕົວນີ້ລົງອີກ ຂີ້ດິນໃສ່ອີກ ບາດໃສ່ກໍກິກຂຶ້ນ ບາດເລິກຫຼາຍ. ຢຸດນຳ. ເນຍ ຮຽບຮ້ອຍ. ໂອເຄພີ່ນ້ອງ ມີແຕ່ບ່າວຝົນກະຊິມອບເງິນເນາະ ເງິນຊ່າງເພິ່ນ ເງິນຄ່າຊ່າງເຮັດເຮືອນ ຫຼືວ່າເຮັດບ້ານນ້ອງນ້ຳຝົນ ວ່າທາງແມ່ເພິ່ນກະໂອນໃຫ້ຕັ້ງແຕ່ດົນລະ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເລີ່ມເຮັດບ້ານນ້ອງນ້ຳຝົນ ແຕ່ວ່າທາງບ່າວຝົນກະບໍ່ທັນໄດ້ມອບເນາະພີ່ນ້ອງເນາະ. ມື້ນີ້ສຳເລັດ ເຖິງວ່າຕອນນີ້ບໍ່ທັນສຳເລັດ ແຕ່ວ່າມື້ນີ້ສຳເລັດ ແລ້ວບ່າວຝົນກໍຊິມອບໃຫ້ທາງອ້າຍເພິ່ນກ່ອນ. ຢູ່ດົນ ຢູ່ນຳບ່າວຝົນດົນຈົນຫາຍໄປເທື່ອລະໃບສອງໃບ ພໍດີເອົາເງິນຕົວເອງມາຖອກ. ໂອເຄພີ່ນ້ອງ ເບິ່ງກ່ອນ. ໂອເຄພີ່ນ້ອງ ມານີ້ອ້າຍແດງ ຄາວໜຶ່ງ ລົບກວນກ່ອນ. ພໍດີເທົ່າໃດລະ ແມ່ເພິ່ນໃຫ້ 9,000 ບາດພີ່ນ້ອງ ແຕ່ວ່າແມ່ເພິ່ນໂອນ 9,300 ແຕ່ວ່າຫັກເປີເຊັນເນາະ ຄ່າທຳນຽມຫັ້ນລະ 300 ແລ້ວກໍເຫຼືອ 9,000 9,000 ມັນຕົກຢູ່ເງິນກີບປະມານ 6 ລ້ານ ປະມານ 30-40 ພັນ ປະມານນີ້ແຫຼະພີ່ນ້ອງ. ບ່າວຝົນບໍ່ຈື່ ມັນດົນແລ້ວ ມື້ໄປເອົາຫັ້ນນະ ແຕ່ວ່າມາໄລ່ກໍຕົກປະມານນັ້ນແຫຼະ 6 ລ້ານ ຕົກເປັນເງິນກີບກໍ 6 ລ້ານນະພີ່ນ້ອງ. ແລ້ວບ່າວຝົນກໍຊິມອບໃຫ້ທາງອ້າຍເພິ່ນ ເພາະວ່າຢູ່ນຳບ່າວຝົນດົນແລ້ວ ບໍ່ຄົບແດ່ ແລ້ວກໍຊິໂອນໃສ່ສົມທົບ. ອັນນີ້ຄືເງິນທີ່ໄປເອົາຢູ່ທະນາຄານມື້ນັ້ນເລີຍ ແຕ່ວ່າເອົາເງິນໂອນແດ່. ມີໃບ 50. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ 4 ລ້ານ 4 ລ້ານ ແລ້ວກໍຍັງ 2 ລ້ານເນາະ 2 ລ້ານ 50 ພັນ ຊິໂອນໃຫ້ ມີແຕ່ຊິໂອນເອົາເດີອ້າຍເດີ. ໂດຍ ໂດຍ ແຕ່ວ່າໂຕນີ້ມັນໂອນບໍ່ໄດ້ ຖ່າຍຄລິບຢູ່. ແມ່ນ ຈັກໜ້ອຍຈັ່ງຊິໂອນພີ່ນ້ອງ ເພາະວ່າທັງໝົດທັງມວນກໍ 9,000 ບາດ ມາຕີເປັນເງິນກີບກໍເທົ່າໃດເດ 6 ລ້ານເນາະ 6 ລ້ານປາຍ. ແມ່ນ ຕົວປາຍຕົວນີ້ເລີຍຊະ ແລ້ວເທົ່າໃດ ຈັ່ງໃດອ້າຍໄປໄລ່ກໍໄດ້ ແລ້ວກໍຊິໂອນອີກ ຊິເອົາເງິນໂອນອີກ. ໂອເຄ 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 ເພາະວ່າເງິນສົດບໍ່ຄົບເນາະພີ່ນ້ອງເນາະ. ຖືວ່າມື້ນີ້ສຳເລັດເນາະ ບໍ່ ສຳເລັດມື້ນີ້. ເອົານ້ອງນ້ຳຝົນມານັ່ງກ່ອນ ໃຫ້ນ້ອງນ້ຳຝົນມອບເປັນພິທີກ່ອນ ໄປ ມອບໃຫ້ອ້າຍເພິ່ນ. ຊິໄດ້ຍິນບໍ່? ທັງໝົດທັງມວນກໍ 6 ລ້ານເນາະພີ່ນ້ອງ 6 ລ້ານປາຍ ແລ້ວກໍບ່າວຝົນກໍໄດ້ມອບເງິນສົດໃຫ້ອ້າຍເພິ່ນຈຳນວນ 4 ລ້ານ ແລ້ວກໍຊິໂອນໃສ່ອີກ 2 ລ້ານ ຄົບຕາມຈຳນວນທີ່ໄດ້ຕັ້ງໄວ້ ໄດ້ສັນຍາໄວ້ເນາະ. ຮຽບຮ້ອຍ ໂອເຄ ໄດ້ແລ້ວເນາະ ເງິນເຂົ້າໄດ້ແລ້ວ. ອັນນີ້ເປັນເງິນຂອງແມ່ຄຳຈັນເດີນ້ຳຝົນ ແລ້ວກໍປ້າແຊມ ໂດຍ ແລ້ວກໍແມ່ໆເບິດທຸກຄົນ ໂດຍ ທີ່ວ່າໄດ້ສົມທົບເນາະ ເງິນຄ່າສ້າງໃນການເຮັດເຮືອນ ຫຼືວ່າເຮັດບ້ານໃຫ້ນ້ອງນ້ຳຝົນ. ມີແຕ່ວ່າຝາກນ້ອງນ້ຳຝົນຂອບອົກໃຈທາງແມ່ເພິ່ນ. ໂດຍ ກ່ອນອື່ນລູກກໍຂໍຂອບຄຸນເດີ ທາງປ້າແຊມກັບແມ່ຄຳຈັນ ແລະ ທາງພໍ່ແມ່ແມ່ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນເດີ. ຂອບຄຸນທາງປ້າແຊມ ແລະ ທາງແມ່ອັນນັ້ນ ແມ່ຄຳຈັນ ແມ່ຄຳຈັນທີ່ ຝາກເງິນຄ່າສ້າງ ກໍຂໍໃຫ້ທາງພໍ່ໃຫຍ່ໃຈບຸນ ແລະ ທາງແມ່ໆ ຈົ່ງຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງປັງໆ ຕະຫຼອດປີຕະຫຼອດຊາດ ໃນເຮົາຈະເປັນຄົນ ຂໍໃຫ້ໄດ້ເງິນໝື່ນ ຕື່ນໄດ້ເງິນແສນ ຍ່າງແກວ່ງແຂນ ຂໍໃຫ້ໄດ້ເງິນລ້ານ ຍ່າງຂ້າງບ້ານ ຂໍໃຫ້ເປັນມະຫາເສດຖີເດີ ຢ່າເຈັບຢ່າຈົນເດີ ພ້ອມຄອບພ້ອມຄົວ ແລະ ບ່າວຝົນ ແລະ ທາງພໍ່ຊ່າງແດງ ທີ່ມາເຮັດເຮືອນໃຫ້ນ້ອງເດີ ຂອບໃຈຫຼາຍໆເດີ ສາທຸ ໂດຍ ສາທຸ ໂອເຄ ພອນ ໂດຍ ຮຽບຮ້ອຍພີ່ນ້ອງ ຄ່າສ້າງ ເອົາ ມອບໃຫ້ຄົນຂະຫຍັນ ພໍ ນັບໄດ້ ໂດຍ ມອບບໍ່? ມອບໃຫ້ລາວ ຄ່າຊ່ວຍເນາະ ແມ່ນ ຄ່າຊ່ວຍ ຊ່ວຍເຫຼືອກັນເນາະ ເລື່ອງເຮົາເຮັດເຮືອນຊານ ພວກລູກພວກຫຼານ ໂດຍ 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 ຊ່ວຍກັນກໍສ່ຳນີ້ ກໍເຮົາກໍເອົາດີອົກດີໃຈຄືກັນ ກໍບໍ່ຕິບໍ່ສ້າງ ກະບໍ່ໄດ້ຫຼຸດລື່ນພໍປານໃດດອກກັບອ້າຍເພິ່ນ ຄັນສະເລ່ຍໃສ່ ໂດຍ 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 ນັ້ນເດີລູກ ໂດຍ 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 ໃຫ້ທຸກຄົນເຮົາ ໂດຍ ຄ່ານ້ຳມູກນ້ຳມັນກໍເປັນລ້ານແລ້ວ ນັບແຕ່ເຮັດ ໃຫ້ຢູ່ດີມີແຮງຄືກັນນັ້ນແຫຼະ ໂອ້ ອະນາຄົດຕໍ່ໜ້າ ມື້ນີ້ ຄືກັນຫັ້ນແຫຼະ ມື້ວານຄັນວ່າມີເງິນຂ້ອຍນີ້ ຂ້ອຍຊື້ ຖືກບໍ່? ຖືກ ມື້ນີ້ມີແລ້ວ ຊື້ໂລດ ມື້ນີ້ບໍ່ພັນ ຄືນນີ້ບໍ່ໄດ້ພັນ ມື້ວານນີ້ຂ້ອຍນີ້ເປັນທະຫານ ຂໍຈ່າຍເສື້ອທະຫານວ່າ ຂ້ອຍຄິດເຖິງເສື້ອ ຂໍເສື້ອຫັ້ນແຫຼະ ໂຕຊໍ ຫາຢືມເງິນເຂົາ ເຂົາບໍ່ໃຫ້ ຈຸດນີ້ແມ່ເລັກກໍຍັງແສນປາຍ ຄ່າໄຟບໍ່ທັນໄດ້ເສຍບໍ່? ບໍ່ທັນໄດ້ ຍັງ ຍັງ ໂອ້ ຍັງເນາະ ຍັງ ພີ່ນ້ອງ ຖືວ່າມື້ນີ້ກະໜ້າຈະລຽບຮ້ອຍ ແລງໆພຸ້ນລະ ແຕ່ວ່າທາງບານປະຕອກປະຕູກໍຕິດເບິດແລ້ວ ມີແຕ່ວ່າມື້ອື່ນບ່າວຝົນຊິຊື້ສີທາປະຕູເນາະ ຫຼືວ່າສີສະແລັກ ທາງອ້າຍແດງເພິ່ນແນະນຳ. ໂອເຄ ພີ່ນ້ອງ ກ່ອນອື່ນໝົດ ບ່າວຝົນຂອບອົກຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແລະກະພິເສດພິເສດ ຂອບອົກຂອບໃຈທາງແມ່ໆ ແລະກະປ້າແຊມເນາະ ແລະກະແມ່ຄຳຈັນ ທີ່ວ່າໄດ້ສົມທົບເງິນສ້າງໃນມື້ນີ້ເນາະ. ບ່າວຝົນຂໍອວຍພອນໃຫ້ແມ່ໆ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະ ແລະກໍຂອບອົກຂອບໃຈຜູ້ໃຫຍ່ໃຈບຸນເນາະ ທີ່ເຄີຍຊ່ວຍເຫຼືອ ນັບຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເລີ່ມເຮັດເຮືອນ ບ້ານນ້ອງນ້ຳຝົນເນາະ ນັບຕັ້ງແຕ່ຊື້ດິນ ຊື້ອັນນີ້ອັນນັ້ນ ໂດຍສະເພາະກໍຄືທາງເງິນ ຫຼືວ່າຜູ້ໃຫຍ່ໃຈບຸນ ທາງທີມງານເຮົາໄດ້ເຄີຍມານີ້ແຫຼະ ມາສົມທົບບ້ານນ້ອງນ້ຳຝົນເນາະ. ບ່າວຝົນຂໍອວຍພອນໃຫ້ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບແຂງແຮງເດີ ສາທຸ. ໂອເຄເນາະພີ່ນ້ອງເນາະ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າ ສະບາຍດີເດີ ບາຍບາຍ. ເກີບໃໝ່.